ສະບາຍດີທຸກຄົນ, ມື້ນີ້ພາມາເລາະຕະຫຼາດດົງ, ຊິເປັນຕະຫຼາດຂາຍຂອງປ່າ ຢູ່ທາງນີ້ນະ ທາງໄທບ້ານຂອງທາງນັ້ນເນາະ ທາງດຳ. ນີ້ກະຊິມີເບິດທຸກຢ່າງເດ້ ມີຂຽດ ມີອຶ່ງກະມີ ເຫັນມື້ວານນີ້ ມີອຶ່ງນຳ ມີອຶ່ງ ມີໜໍ່ໄມ້ ມີເຫັດຂອນຂາວ ມີກະປອມ ມີອັນ ພວກສັດປ່າຫັ້ນນະ ມີເກືອບວ່າທຸກຢ່າງເດ້ ພ້າມີດເພິ່ນກະມີເດ້ ມີອຸປະກອນເຄື່ອງຄົວອີ່ຫຍັງຄົບທຸກຢ່າງເລີຍ. ພວກອາຫານຊັ້ນສູງກະມີ ພວກໄຂ່ມົດດອກ ໄຂ່ມົດແດງ ໝາກໝອກ ໝາກໄມ້ ມີຄົບເບິດທຸກຢ່າງ. ພາກັນໄປເລາະ ໝາກພິກກະຖືກໆເດ້ທຸກຄົນ ໝາກພິກຫຼາຍ ກ່ອງໜຶ່ງ 10 ພັນ ສອງກ່ອງ 15 ໃຫ້ບັກຫຼາຍໆໜຶ່ງ. ຊິມີໝາກມ່ວງ ມີອີ່ຫຍັງ ໝາກມີ້ ໝາກກ້ຽງ ກ້ວຍໜີບເພິ່ນກະແຊບໄດ໋ ອັນນີ້ໝາກໄຂ່ ຍ່າງເລາະຫາຊື້ໝາກແງວ ບໍ່ຮູ້ວ່າທາງອື່ນຮ້ອງແນວໃດເນາະ ແຕ່ວ່າຂ້ອຍຮ້ອງໝາກແງວ. ເຫັນຂອງແມ່ຕູ້ ເລີຍຖາມລາວວ່າ ຊີມໄດ້ບໍ່ແມ່ໃຫຍ່ໝາກໜຶ່ງ ວ່າລາວວ່າ ເອີ ຊີມໄດ້ ຊີມໂລດລູກ ລາວວ່າ ກະເລີຍຊີມເບິ່ງ ມັດໜຶ່ງ 10 ພັນ ພໍຊື້ ມັດບັກໃຫຍ່ 10 ພັນກີບ ຊີມເບິ່ງຂອງລາວ ແຕ່ວ່າມັນຢາກສົ້ມ ກະເລີຍວ່າ ຊິຊື້ຊ່ອຍລາວມັດໜຶ່ງວ່າ ຄຶດຫັ້ນນະ ຄັນແມ່ນວ່າມັນຫວານນະຊິເອົາຫຼາຍຢູ່ ແຕ່ວ່າອັນນີ້ມັນສົ້ມ ກະເລີຍວ່າເອົາມັດໜຶ່ງ. ກ່ອນຊິຊື້ກະຕ້ອງຊີມກ່ອນ ເພາະວ່າຫາແບບວ່າລົດຊາດຊິຫວານໆແດ່ຈັກໜ່ອຍຫັ້ນນະ ຄວາມຄຶດຢາກກິນແບບຫວານໆແດ່ຈັກໜ່ອຍ ແຕ່ວ່າຂອງລາວນະສົ້ມจี๊ດເລີຍ ກະເລີຍຊ່ອຍລາວໄປມັດໜຶ່ງ. ແຕ່ວ່າເດ ມາຮອດຮ້ານ ທີ່ຈິງຮ້ານນະຢູ່ຂ້າງໆກັນຫັ້ນເດ້ ແຕ່ວ່າຮ້ານນີ້ຫາຊີມເບິ່ງແລ້ວນະຫວານ ເຮົາສັງເກດເບິ່ງລັກສະນະໝາກມັນກະຊິບໍ່ຄືກັນເນາະ ອັນນີ້ມັນ ໝາກມັນຊິແບບວ່າສີແດງ ແຕ່ເປັນແບບວ່າ ຊິວ່າແນວໃດ ມັນຄົນລະພັນກັນຫັ້ນນະທຸກຄົນ ແຕ່ວ່າໂຕນີ້ຫາແຊບ ເວລາໄປຊື້ນະສັງເກດເບິ່ງເດີ ຖ້າໝາກແບບນີ້ຊິແຊບ ແຕ່ວ່າຂອງແມ່ໃຫຍ່ເມື່ອກີ້ນີ້ມັນຊິເປັນໝາກອອກສີສົ້ມໆ ມັນເລີຍສົ້ມແຮງ ໂຕນີ້ຫາແຊບ ໂຕນີ້ຫາຫວານ. ຫຼັງຈາກນັ້ນກະມາເລາະເບິ່ງອີກເນາະ ມາເລາະອອກ ວ່າຊິໄປເບິ່ງໂຊນຂອງປ່າທາງຫຼັງ ວ່າຄວາມຄຶດຫັ້ນນະ ວ່າຢາກໄດ້ຂອງປ່າມາ ແຕ່ວ່າໄປເບິ່ງແລ້ວກະໄດ້ຍ່າງອອກມາທາງນີ້ແຫຼະ ຍ່າງອອກມາແຖວອັນ ມັນກະຊິມີເດ້ ເຂົາເຈົ້າຂັງໃສ່ຊຸມໄວ້ນະ ມີໄກ່ປ່າ ມີອັນ ເຂົາຮ້ອງຫຍັງ ໄກ່ຕອກ ໄກ່ງວງ ອີ່ຫຍັງຫັ້ນນະ ແຕ່ວ່າບໍ່ໄດ້ຍ່າງໄປເບິ່ງນຳເຂົາເຈົ້າ. ມີຄົບທຸກຢ່າງເລີຍເດ້ນີ້ ພໍຍ່າງມານີ້ ຂ້ອຍບໍ່ຮູ້ວ່າໂຕອັນນີ້ໂຕອີ່ຫຍັງ ກະເລີຍຖາມເຂົາເຈົ້າວ່າ ອັນນີ້ໂຕອີ່ຫຍັງວະ ເຂົາເຈົ້າວ່າໝາຈອກວະ ບໍ່ຮູ້ວ່າເອົາມາກິນບໍ່ ຫຼືແນວໃດນະ ອີ່ຕົນມັນຢູ່ເດ້ລະ ເດ້ ສອງໂຕ ຢູ່ຄົນລະກົງ ແຕ່ກະບໍ່ໄດ້ຖາມດອກວ່າລາຄາເທົ່າໃດ ກະບໍ່ໄດ້ຖາມເລີຍ ກະເລີຍພາກັນອອກມາເດ້ ຂີ່ລົດຈັກເດ້ ພາກັນມາສອງຄົນ ກະໄດ້ແຕ່ໝາກແງວ.